ຂ້າພະເຈົ້າຈະມາໄລ່ຄ່າວໆເນາະ ໃຫ້ກັບບັນດາທ່ານ ສຳລັບຄົນທີ່ຍັງບໍ່ທັນໄດ້ຮູ້ນະວ່າ ຖ້າເຮົາຊື້ຫຸ້ນແລ້ວ ເຂົາເຈົ້າຈະຈ່າຍໃຫ້ເຮົານີ້ແບບໃດເນາະ. ໄລຍະ 1 ປີກ່ອນ ຕົວຢ່າງ Apple ເນາະ ຂ້ອຍຈະຖືຢູ່ທີ່ 1000 ຫຼຽນ ຕົວຢ່າງເນາະ 1000 ຫຼຽນ. ບາດນີ້ 1 ປີ 1 ປີນີ້ມັນເຕີບໂຕຢູ່ທີ່ 10% ຕົວຢ່າງເນາະ 10% ການເຕີບໂຕຂອງຫຸ້ນ Apple 1 ປີ 10% ຕົວຢ່າງເນາະ ແລະ Apple ນີ້ຈະມີການຈ່າຍປັນຜົນນີ້ຢູ່ທີ່ 1% ຕໍ່ປີເນາະ. ບາດນີ້ສົມມຸດວ່າໃນກໍລະນີທີ່ວ່າ 1 ປີເນາະ ເຮົາລົງທຶນ 1000 ຫຼຽນ ເຮົາກໍຈະໄດ້ຢູ່ ລວມທັງຕົ້ນທຶນເນາະ 1,100 ຫຼຽນ ຈັ່ງຊີ້ ຕໍ່ປີເນາະ. ແລ້ວບາດນີ້ສົມມຸດວ່າ Apple ຈ່າຍປັນຜົນໃຫ້ເຮົາອີກປີໜຶ່ງແມ່ນ 1% ເນາະ ບວກ 1% ກໍເທົ່າກັບລວມທັງໝົດເນາະ ເຮົາກໍຈະໄດ້ຢູ່ 1,110 ຫຼຽນເນາະ ຕໍ່ 1 ປີ. ເຮົາຈະໄດ້ລາຄາສ່ວນຕ່າງເນາະ ຫຼືວ່າ capital gain ກໍຄືເທົ່າກັບ 100 ຫຼຽນເນາະ. ບາດນີ້ dividend ເຮົາຈະໄດ້ຢູ່ 10 ຫຼຽນ ອັນນີ້ຈະເປັນເງິນປັນຜົນຕໍ່ 1 ປີ ແລ້ວຢູ່ທີ່ປະມານ 110 ຫຼຽນ. ອັນນີ້ແມ່ນຄ່າຕອບແທນໂດຍລວມເນາະ 1 ປີ ສົມມຸດເນາະ ສົມມຸດ ອັນນີ້ຄືການສົມມຸດ. ອັນນີ້ຄືວິທີການຄິດໄລ່ຄ່າວໆເນາະ ຜົນຕອບແທນໂດຍລວມຈາກຫຸ້ນນັ້ນເອງເນາະ ວ່າທ່ານກໍລອງໄປສຶກສາເພີ່ມຕື່ມໄດ້ເນາະ ສຳລັບ